ຮຶບ ຮຽບຮ້ອຍ ບາດນີ້ໄດ້ແລ້ວ. ພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນ ພົບເຈີກັນຊ່ວງແລງໆເດີພີ່ນ້ອງເດີ ມາອັບເດດເບິ່ງກ່ອນເນາະ ທາງເຮືອນນ້ອງກອງມີ ແລະ ເຮືອນນ້ອງລ້ຽງເນາະ ກໍຖືວ່າໄດ້ແອ້ມຝາແອ້ມຫຍັງແລ້ວ ຖືວ່າເສັດສິ້ນແລ້ວຈັກເນາະ ແນມເບິ່ງຝັ່ງທາງນີ້ປິດຕະໝ່ອມຢູ່ພີ່ນ້ອງເອີຍ ນະ ເພາະຟ້າຝົນຊົນລະທານກໍຕົກລົງມາຄືເກົ່າ. ອຶບ ລ່ອງນ້ຳລະ ອຶບ ບໍ່ຕູນມາ ອັນນີ້ລະພີ່ນ້ອງເອີຍ ຄັນໄດ້ມຸງຫຼັງຄົງຫຼັງຄາກໍໄຄຢູ່ບາດນີ້ນ້ອຍເນາະ ສາຍຈວດຢູ່ເດ້ ອັນນີ້ກໍໄດ້. ໂອ້ຍ ສະບາຍດີໄດ້ເດີ ສະບາຍດີ. ຊິແລ້ວແລ້ວເນາະ ຝົນຕົກກໍບໍ່ໄດ້ຢຸດເນາະ ບໍ່ໄດ້ຢຸດ ປາດໂທ້ ແອ້ມທວນ ຖືວ່າຮຽບຮ້ອຍແລ້ວແຫຼະບາດນີ້ເນາະ. ມື້ອື່ນແລ້ວ ມື້ອື່ນໜ້າຊິແລ້ວແມ່ນບໍ່? ແລ້ວ ກໍເລີຍມຸງຊີ້ກໍຄັກຢູ່ ເພາະວ່າເຮົາເຮັດວຽກຂ້າງລ່າງກໍສະດວກສະບາຍເນາະ. ແມ່ນ. ໂອ້ ແລ້ວກໍລົງມືໄດ້ ທາໃໝ່ບໍ່ອັນນັ້ນນະ? ທາໃໝ່. ຊ່ອງເພິ່ນເອີ້ນຫຍັງ ຊ່ອງລົມຊັ້ນບໍ່? ຊ່ອງລົມ. ໂຕໂຊກໍວ່າໄດ້ຫັ້ນແຫຼະພີ່ນ້ອງເນາະ. ແລ້ວໂຕນີ້ແມ່ນກໍ່ແລ້ວບາດນີ້ເນາະ. ພໍດີບໍ່ແຜ່ນອັນນັ້ນເພິ່ນ ລູກສອກລູກຊິງກະຄົບພໍດີເນາະ. ແຜ່ນອັນເຫຼືອ ເຫຼືອຢູ່ບໍ່? ເຂົາໄລ່ຜິດນະ. ຫວຽດນະ ມັນຕັດຜິດ. ຫວຽດບໍ່? ໄລ່ແຜ່ນລົບ ມັນຕັດແຜ່ນອັນນີ້ມາໃຫ້. ນີ້ແຜ່ນລົບຂ້າງ. ຕົວລົບຕົວນີ້ບໍ່? ແມ່ນລະ. ແຕ່ພັດເພິ່ນເຮັດເປັນແຜ່ນແນວນັ້ນມາໃຫ້. ມັນກໍເຫຼືອເດ້ເນາະ. ເຫຼືອ. ປານບໍ່ວ່າແລ້ວຊັ້ນ. ຈັກແຜ່ນນະ? ຕົວ 11 ແຜ່ນ. ເອົາໄປຄືນເພິ່ນໄດ້ບໍ່ເນາະ? ຍັນບໍ່ໄດ້. ຕັດມາແລ້ວຕິ. ທາງງ່າຍບັດໄລ່ພວກລົບຄົງລົບຂ້າງມັນ ບັດເພິ່ນບັດຕັດມາໃຫ້ຜິດ. ແມ່ນ. ມັນກໍເລີຍອັນເຫຼືອຫຼາຍແດ່ໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງດອກເນາະ. ເຮັດໃດມັນນັ້ນແຫຼະ ຄວາມຜິດກໍບໍ່ແມ່ນຢູ່ນຳເຮົາ ຢູ່ນຳຜູ້ເນາະ ຜູ້ເພິ່ນຕັດໃຫ້ເຮົາພຸ້ນເນາະ. ແມ່ນ ບໍ່ເຂົ້າໃຈນີ້ນະວຽກ. ທາງນີ້ໄລ່ຄຳນວນໃຫ້ຄົບແລ້ວ ເປັນອັນໂຕລົບໂຕຫຍັງມັນ ແຕ່ວ່າພັດມາແນວນີ້ ແຕ່ວ່າໂຕລົບນີ້ກໍພໍດີບໍ່ບັດນີ້? ຊິເຫຼືອໜ້ອຍໜຶ່ງ. ເຫຼືອໜ້ອຍໜຶ່ງ. ແມ່ນ. ສະເພາະໃນນີ້ນີ້ເນາະ. ແມ່ນ. ຖືວ່າລະແອ້ມຫຍັງຮຽບຮ້ອຍໄປລະບາດນີ້ ເປັນຫຼັງສອງຊັ້ນນີ້ເນາະ. ສອງຊັ້ນ. ຕຶງໆ ພີ່ນ້ອງເອີຍ ບາດນີ້ ຄັກປານຫຍັງ. ສາມຄົນບໍ່ເຮັດນີ້ນະ? ທາງອ້າຍລາວພະແນກຕັດ ພີ່ນ້ອງ ຢູ່ທາງລ່າງນີ້ ພະແນກຕັດ ພະແນກຍື່ນເນາະ. ເບິ່ງ ບ່າວຕູນເບິ່ງທາງນອກກ່ອນ. ອຶບ ໂອ້ຍ ໂອ້ ເບິ່ງກ່ອນເດີ ຈັກໜ້ອຍໜຶ່ງ. ອຶບ ຖືວ່າແລ້ວເດ້ ອັນນີ້ ຄັກລະພີ່ນ້ອງເອີຍ. ໄປ ດຽວມາເບິ່ງທາງພີ້. ໂອ້ ໄຫຼຢູ່ບໍ່ນ້ຳດອນນີ້? ຄືຈັ່ງວ່າອັນນັ້ນກັນຄັກແທ້ບາດນີ້. ຮຶບ ໂອ້ ຕາຍ ຕິດຕັ້ງລູກຕິ່ງແລ້ວບໍ່ທາງນັ້ນ? ຕິດຕັ້ງລູກຕິ່ງແລ້ວອາຈານ. ເອົ້າ ໝໍ້ຈໍ້ຈັ້ນເຂົ້າມາບາດນີ້. ໃຊ້ເວລາອີກ 3 ມື້ນະ. ປະມານ 3 ມື້. 3 ມື້ນີ້. 3 ຫາ 4 ມື້. ເພງຫຍັງເຮີ້ຍນະ? ບໍ່ມີ ເຮົາຮ້ອງເພງເຮົາດີໃຈ. ຊ້ອມໄວ້ບໍ່? ບໍ່ ເຮົາຮ້ອງເພງແຕ່ດົນແລ້ວ ເຮົາຈຳໄດ້ໝົດທຸກຢ່າງ. ຈຳໝົດແລ້ວ ແຕ່ວ່ານ້ອງລຽງວ່າຊິຮ້ອງເພງຂຶ້ນເຮືອນ. ບໍ່? ເວົ້າອີ່ຫຼີນະ. ຂ້ອຍຊິຮ້ອງເພງໃໝ່ ເພງຫຍັງ? ເວົ້າເຈືອໆ ປ້າລຸງ FC ເພິ່ນຖ້າຟັງຢູ່ນີ້. ໄມ່ເຄີຍຄິດວ່າຈະໄປເຖິງ ເພງຂໍກຳລັງໃຈ ຂໍກຳລັງໃຈ. ຝັນທີ່ໄມ່ເຄີຍຄິດວ່າຈະໄປເຖິງ ແຕ່ວັນໜຶ່ງ ฉัນດຶງຝັນນັ້ນມາຄອບຄອງ. ແມ່ນບໍ່ເພງນະ? ໂອ້ ໄລຍະທາງລະຫວ່າງເດີນທາງນ້ຳຕານອງ ແຕ່ມັນກໍຄຸ້ມຄ່າທີ່ຮ້ອງໄຫ້ເສຍໃຈໃນວັນນັ້ນ ແມ່ນບໍ່? ໂອ້ ມ່ວນໆໆໆໆ. ແມ່ນບໍ່? ຕອນນັ້ນຂ້ອຍໄຫ້ ໄຫ້ຫຍັງນະ? ມັນກໍຄຸ້ມຄ່າທີ່ເຮົາຮ້ອງໄຫ້ເສຍໃຈໃນວັນນັ້ນໄງ. ທີ່ມີ ໄດ້ແລ້ວ ມີອັນເຮືອນໃນວັນນີ້ບໍ່? ໂອ້ ເອົາ ກໍດີໃຈນຳແຫຼະ ທັງລາວບ່າວກໍໄດ້ເນາະ. ກໍຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນແຫຼະ ຜູ້ເພິ່ນຊົດຊ່ອຍມາຈົນເກີດແກ່ຜົນສຳເລັດເສັດສິ້ນເນາະ ຫຼືວ່າທຳຄວາມຝັນໃຫ້ທາງນ້ອງລ້ຽງໃຫ້ເປັນຈິງ ເຮືອນນ້ອງແຕງຈິງ ເຮືອນນ້ອງເຈດີ ພີ່ນ້ອງເອີຍ. ແລ້ວກໍໄດ້ກັນເບິດທຸກຄົນເນາະ ກໍດີໃຈນຳຫຼາຍໆ. ເພິ່ນກຳລັງຕິດຕັ້ງທາງນັ້ນກໍໄດ້ ພີ່ນ້ອງເອີຍ. ໄປ ດຽວລາວບ່າວໄປເບິ່ງທາງນັ້ນກ່ອນ ເບິ່ງກັນຕິດຕັ້ງລູກຕິ່ງກ່ອນ. ແລ້ວມື້ໃດ? ຂຶ້ນມື້ນັ້ນແມ່ນບໍ່? ແລ້ວມື້ໃດຄືກັນລາວບ່າວ ບໍ່? ສະບາຍດີ ສະບາຍດີ. ໂອ້ຍ ມາແຕ່ຮ້ອງເພງກຳລັງມ່ວນ. ເອົາ ຂຶ້ນມື້ໃດແລ້ວຈັ່ງວ່າກັນເດີ. ຖ້າລາວບ່າວຢູ່ ບໍ່ໄດ້ຢູ່ຮ່ວມນຳກະຊິມາຍ້ອນຫຼັງເອົານຳເດີ. ລາວບ່າວຢູ່ກ່ອນ ຢ່າຟ້າວເມືອ. ເອົາ ຢ້ານວ່າມັນດົນແລ້ວລາວບ່າວຊິເມືອຕັດເຂົ້າ ບໍ່ ຕັດເຂົ້າຖິ້ມ ລາວບ່າວ ໃຫ້ມັນປົ່ງໃໝ່. ບໍ່ດົນດອກ ບໍ່ດົນ. ລາວບ່າວມື້ໃດລາວບ່າວເມືອນະ? ລາວບ່າວຄືເມືອເດ້ ຈັກມື້ລາວບ່າວເມືອ? ວັນທີຫຍັງ? ກະຟັງເບິ່ງ. ອ້າວ ລາວບ່າວບອກແດ່. ກະຊິເບິ່ງເຮືອນເຈົ້າຫັ້ນແຫຼະ ຖ້າມັນດົນກະຊິລາວບ່າວຊິເມືອກ່ອນ. ບໍ່ດົນ ຂ້ອຍຊິເຮັດໃຫ້ໄວໆໂລດ. ເຮັດໃຫ້ໄວໆ ເຮັດໄວໆ ແລ້ວຂ້ອຍກະຊິຂຶ້ນມື້ນັ້ນ. ເອົາ ບໍ່ວ່າດອກເນາະ ດຽວເບິ່ງນຳກັນ. ແລະ ດຽວຂຶ້ນເບິ່ງນຳກັນ. ຂ້ອຍໃຫ້ລາວບ່າວເຕັ້ນ. ຮະ? ຂ້ອຍໃຫ້ລາວບ່າວເຕັ້ນ. ໂອ້ຍ ລາວບ່າວເຕັ້ນບໍ່ເປັນ. ຟ້ອນລຳວົງນະບ່າວ. ຮະ? ຟ້ອນລຳວົງ ຟ້ອນລຳວົງ. ເຮົາບໍ່ຮູ້ເນາະ. ບໍ່ວ່າ ເຫັນວ່າກໍໄດ້. ລາວບ່າວ ໃຫ້ລາວບ່າວເຕັ້ນ ໃຫ້ລາວບ່າວຮ້ອງເພງ ໃຫ້ນ້ອງລ້ຽງຟ້ອນ. ທີ່ມີແຕ່ເຈົ້າໄດ້ຮ້ອງ ຮ້ອງຟ້ອນ. ຮ້ອງແບບໃດ? ຮ້ອງໃນໄມບໍ່? ຮະ? ຮ້ອງໃນໄມບໍ່? ຈັ່ງວ່າ ໝູ່ຮ້ອງໃນໄມກໍຮ້ອງອັນນີ້ກໍໄດ້ ບໍ່ມີໄມ. ບໍ່ມີ ມີ ເນາະ ມີ ໃຜ ຂອງໃຜ? ບໍ່ຮູ້ ມັນຕ້ອງມີເນາະ. ດຽວຮອດມື້ກັນຈັ່ງວ່າກັນ. ວ່າຂ້ອຍກຽມໄປໝົດແລ້ວ. ລາວກຽມໝົດແລ້ວເດ້. ກຽມພ້ອມເບິດແລ້ວ. ເຄື່ອງຕຸ້ມໆໆໆນະ. ໂອ້ ຄັກໆໆໆ ຈັ່ງ ຂ້ອຍມີແລ້ວ. ດີແລ້ວ ດີແລ້ວເນາະ. ຄະແນນວ່າມີດອກ ພົບເຈີກັນໄວໆນີ້. ໂດຍ. ຕຽມພ້ອມໃຫ້ໄວໆ. ແມ່ນ ຂອງນັ້ນ ຂອງເຮືອນຈະດີ ຕ່າງຫາກບໍ່? ແມ່ນ. ໂອ້ ຄັກແລ້ວ ຄັກແລ້ວຊັ້ນເນາະ. ເອົາ ດຽວຮອດມື້ແລ້ວຈັ່ງວ່າກັນເດີ. ໂດຍ. ໂອເຄ ໂອເຄ ໄປ ດຽວລາວບ່າວຂຶ້ນເບິ່ງກ່ອນ. ໂດຍ. ຖືວ່າມືດເຂົ້າມາ ມືດເຂົ້າມາບາດນີ້. ໂອ້ ໂອ້ ຊື້ ອ່ານໄດ້ບໍ່? ຮະ? ສີລູກຕິ່ງນ້ອງລ້ຽງຄືສີເສື້ອຂ້ອຍ. ສີອັນນັ້ນເດ້ ສີ ນີ້ ສີເສື້ອເຈົ້ານະ. ຊານຸມ ສີແບບສີຄືຊຸດເຈົ້າໃສ່ນີ້. ເສື້ອຕະກີ້ງາມ ງາມເດ້ສີນີ້. ແມ່ນ ສີນີ້ງາມເດ້ວ່າ ສະແດງວ່າໂຕອັນນີ້ມັນນີ້ ແປວ່າມັນງາມ ຄັກ ຄັກແນ່ເດີ. ນີ້ເນາະ ຂຶ້ນມາປະມານສ່ຳນີ້ເນາະ ປະມານສ່ຳນີ້. ຮະ ຍັງເຫຼືອອີກເສັ້ນໜຶ່ງ ໄດ້ອີກປະມານເສັ້ນ ຂີ້ຕົມພີ່ນ້ອງເອີຍ. ໄດ້ອີກປະມານເສັ້ນໜຶ່ງຢູ່ເທິງນີ້. ໄປ ຂຶ້ນເບິ່ງນຳກັນ. ມີແຕ່ເອົາເກັບເສດມັນມ້ຽນແລ້ວເອົາໄວ້ແອ້ມເຮືອນຄົວ ບາດເຮົາເຮັດ ໄດ້ ມັນເສດໆ ມັນເຕັມຢູ່. ອັນນີ້ມັນເຮັດແນວ ວຕັ້ງ ແລະ ແນວນອນອີກຄືເກົ່າເດ້ເນາະ. ລະບຽງກັນບໍ່? ໄມ້ລະແນງມັນ ຈັ່ງວ່າກັນເນາະ. ມັກແບບໃດທາງອາຈານ? ສະບາຍດີອາຈານ ສະບາຍດີ. ມັກແບບໃດຊະ? ມັກແບບໃດກໍຈັດໃຫ້. ບໍ່ໄດ້ຍາກບໍ່? ໂຕນັ້ນແນວຕັ້ງເນາະ. ໂຕນີ້ເສດຫຼາຍຢູ່ບໍ່ຊະ ອັນນີ້ເຮົານະ? ໂອ້ ຍັງຫຼາຍຢູ່. ໂອ້ ຄັນມັນເສດຫຼາຍແລ້ວ ຄຳຢາກໃຫ້ໃຊ້ໄປເບິ່ງຢູ່. ສອງບໍ່? ຄຳຢາກໃຫ້ໃຊ້ເປັນປະໂຫຍດກັບແນວຕັ້ງກໍດີຄືກັນນີ້. ແນວຕັ້ງຄືເກົ່າຕິ? ຄືເຮືອນນ້ອງເຈດີ. ແມ່ນ ເຮົາໄລ່ໃຊ້ໂຕນີ້ ເອົາມ້ຽນເນາະ. ແມ່ນ ມ້ຽນກ່ອນ ເພື່ອເຮັດເຮືອນຄອບເຮືອນຄົວ. ໂດຍ ໂຕອັນນັ້ນນະ ຢູ່ລຸ່ມ ກໍເຮັດແນວຕັ້ງຄືເກົ່າຫັ້ນແຫຼະ ຜ່າເອົາເສດໆ. ໄດ້ຫຼາຍເຕີບເດ້ນີ້. ແມ່ນ. ໄຄກວ່າເຮົາຊິຖິ້ມຊື່ໆຫັ້ນນະ. ສ່ວນຄວາມຄິດຂ້ອຍດອກວ່າອາຈານ. ເອົາແນວຕັ້ງກໍໄດ້ ກໍບໍ່ເປັນຫຍັງ. ບ່ອນນັ່ງເອົາເຮັດມຸມນີ້ພ້ອມ ນີ້ມາຮອດນີ້ ເປັນລະບຽງບໍ່? ແມ່ນ ໃຫ້ພໍ່ລຽງໆ ນັ່ງຊົມວິວ. ເຮັດຄືເຮືອນນ້ອງນ້ຳບໍ່? ແມ່ນໆ. ໂອ້ ຄັກແລ້ວນະ. ເຮັດຄືເຮືອນນ້ອງນ້ຳຫັ້ນແຫຼະ. ຊ່າງແຫຼ້ເພິ່ນເຮັດ ເພິ່ນອັນນັ້ນຢູ່ດອກ ເພິ່ນຮູ້ຢູ່ດອກ. ໂດຍ. ເພິ່ນເປັນຄົນເຮັດເດ້ ເຮືອນນ້ອງນ້ຳ ຕົວນັ້ນນະ. ແມ່ນ. ໂອ້ຍ ໄດ້ຢູ່ຊັ້ນ ຄຳວ່ານັ້ນ ບໍ່ຍາກດອກ. ອອກມານີ້ ປະຕູກັນມາກະເປີດອອກມາ ບໍ່ໄກປານໃດ ປະມານນີ້ ພໍດີ. ດຽວເຮັດປິດດ້ານນີ້ໄດ້ຫວາ ດຽວຈັກໜ້ອຍຊິຕາມໂຕບໍ່ທັນ. ປະຕູກໍເອົາເຂົ້າຂ້າງເບິດເດີ ຕ່າງ ເອົາເຂົ້າຂ້າງ ເອົາເຂົ້າມຸມເບິດເລີຍ. ແມ່ນໆ ເອົາເຂົ້າມຸມ ເຂົ້າມຸມແທ້ແຫຼະ. ເອົາເລີຍ ເຮົາຍັງບໍ່ໄດ້ເອົາລົງໃຫ້ຈ້ຳປະຕູກໍໄດ້. ນີ້ລະ ເສດໂຕນີ້ກໍມີເນາະ ຄົບໄປເລີຍພີ່ນ້ອງ. ທາສີກະຢ່ານັ້ນຫຼາຍ ແຕ່ລະຄົນໃສ່ບາດຫຼາຍ. ມາບວກກັບຄົນສາດໃສ່ພ້ອມກັນ ໂອ້ ຄົນສາດເຂົາຍາມຝົນລຳບາກແດ່ເດ້ພີ່ນ້ອງເອີຍ. ຄືແບບນີ້ທານີ້ຄືກັນ ດຽວມັນຍ້ອຍລົງແລ້ວ ຕົກນີ້ກໍໂຄກນ້ຳໂລດແຫຼະ. ອັນນັ້ນນະ ເປີດປະຕູມາປຶບ ແນມໄປພີ້ ມີແຕ່ປ່າມັນແຫຼະພີ່ນ້ອງເອີຍ. ເອົາເບິ່ງ ເພິ່ນຍັງບໍ່ໄດ້ອັນນັ້ນເນາະ. ຍັງມື້ອື່ນ ບໍ່ ມື້ອື່ນບໍ່? ຄັກແຕ່ວິວ ເນາະເອີຍ ຄັກດີວ່ະ. ຍອມຮັບເລີຍ ນີ້ຕ້ອງຍ່ອງຢູ່ ແຕ່ວ່າສຸດໆແລ້ວ ເຫັນເບິດເລີຍ ເຫັນເບິດເລີຍ. ເຫັນຮອດບ້ານກະດັບໃນພຸ້ນ. ແມ່ນບໍ່ ພູເຂົາໃນພຸ້ນນະ? ແນມພຸ້ນກໍເຫັນມາເລີຍທາງນັ້ນ ລົດ ເຫັນລົດນະ ມາແຕ່ໄກ ມາເລີຍ. ພໍບໍ່ ເຫຼືອບໍ່ ລູກຕິ່ງເຫຼືອບໍ່? ຮະ? ລູກຕິ່ງເພິ່ນພໍຢູ່ບໍ່? ພໍຢູ່ ໄກຢູ່ ພໍ ແກ້ມືເຮົານີ້ເດີ ມັນໃສ່ແອວເດີ ແກ້ເຮົາມືນີ້ເດີ. ກັນໃນນີ້ກໍທາສີຂາວບໍ່ອາຈານ? ຮະ? ກັນໃນນີ້ກໍທາສີຂາວບໍ່? ໂອ້ ບໍ່ທາແລ້ວສີຂາວ. ອັນນີ້ ບໍ່ເອົາແລ້ວສີຂາວ ຢ້ານວ່າທາແລ້ວມັນຈັ່ງໃດເນາະ? ບໍ່ເຂົ້າໃດ. ແມ່ນໆ ຄະແນນທາສີຂາວບໍ່ເຂົ້າ. ຕ້ອງທາສີດຽວໄປເລີຍ. ກົບເກື່ອນ ມັນຊິເປັນງູກ້ານປ້ອງ ກະແນວວ່າເຮົາທາສີຂາວ ກົບເກື່ອນມັນເດ້ເນາະ. ແມ່ນ ເອົາສີດຽວ ຄືເຮືອນພໍ່ຕູ້ຈະປີເດ້ ຂ້ອຍທາສີຂາວ ໂອ້ຍ ບໍ່ເຂົ້າກັນເລີຍ. ຕ້ອງໃສ່ສີມັນເອງ. ແມ່ນ ມັນແບບແປກໆຢູ່ເນາະ. ນີ້ວ່າເອົາທາສີນີ້ ກັບຢູ່ສີນີ້ເນາະ. ໂດຍ ປະຕູເນາະ. ງາມຢູ່ສີນີ້ກະ. ອັນນັ້ນທາເຮືອນດິນຈະບໍ່ຄັກກວ່າຈັ່ງນີ້ເນາະ. ຍອດແລ້ວ. ແລ້ວແຕ່ຄົນມັກຄືກັນ ສີກໍໄດ້ ໃຜເອົາ ຖ້າຄົນບໍ່ມັກກໍບໍ່ງາມ. ແມ່ນ. ຂ້ອຍກໍຖືວ່າແບບໂອເຄຢູ່. ໂອ້ຍ ຖ້າໄມ້ກ້ຽງນະ ເຫຼື້ອມຄືຈັ່ງນີ້ ເຫຼື້ອມຄັກມາກ. ແມ່ນ ຄັກເດ້. ເຮືອນອັນເຈດີກໍສີອີກແບບໜຶ່ງ ສີແດງ. ແຕ່ເຮືອນເຈົ້າບໍ່ມີນະ ແຕ່ວ່າເອົາສີແດງໆ ເຈົ້າບໍ່ມີມາທາ ແຕ່ວ່າມີປາດໄປຈັກເນາະ. ຈັ່ງຫວະ ເອົາມາທາແບບນີ້ເນາະ. ໂດຍ. ເປັນແນວໃດລະເຂົານຳມາທາ 2 ແມັດ 70 70 ເຄິ່ງ. ໂອ້ ໄມ້ 48 ນີ້ເປະເລີຍນີ້ເນາະ. ເຫຼືອບໍ່ກິໂລເລີຍວ່າ. ເອົາ ເພິ່ນຕັດອັນນີ້ໄມ້ມອບໃສ່ກ່ອນ ມອບແບບນີ້ເນາະ. ລົງໄປຂ້າງລ່າງກ່ອນ. ໂດຍ ໂດຍ. ໄປເຈັດໂຕແລ້ວ. ອ່ອນຄັກປານຫຍັງເນາະ. ຮຽບຮ້ອຍ ໄດ້ແລ້ວໜຶ່ງລະບຽງ. ດີບໍ່? ຊ່ຳນີ້ສູງບໍ່? ໂອເຄບໍ່ອາຈານ? ພໍດີງາມເນາະ. ມັນກໍຕັດລູກຕິ່ງວ່າຕ່ຳໂພດ. ຕົວນີ້ຍັງບໍ່ໄດ້ຂຶ້ນເລີຍ. ໂອເຄຢູ່ ພໍດີງາມ. ແມ່ນ ຈັບປັບ ແລ້ວກໍລົງເລີຍບາດນີ້. ພໍດີລະ ເພາະວ່າມັນມີຮາວຕົວນີ້ນຳ ແຕ່ມັນສູງ ເຮົາຮອງນີ້ນຳເດ້. ກ່າຍພໍດີນະ. ແມ່ນ ຄັກແລ້ວ ຄັກແລ້ວ. ເກັບບໍ່ບາດນີ້? ເກັບເຄື່ອງ ເກັບ. ບໍ່ຕິລະ ຄ່ຳລະບາດນີ້ເນາະ ຮຽບຮ້ອຍ. ມືດມາແລ້ວພີ່ນ້ອງ ຝົນກໍບໍ່ໄດ້ຢຸດບໍ່ໄດ້ຢ່ອນ. ໄປ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ. ທາງບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ. ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີ. ສາທຸ.